ກາບທັກທາຍສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ສະບາຍດີ ບັນຍາກາດຕອນຄ່ຳໆເນາະ, ຕອນນີ້ບ່າວຈິດກະກຳລັງເຮັດງານຄືເກົ່າຄືເດີມ ແຕ່ວ່າເພີ່ມເຕີມບໍ່ມີລູກຄ້ານະພີ່ນ້ອງເອີຍ. ນີ້ບັນຍາກາດຕອນນີ້ເນາະ ບ່ອນທີ່ບ່າວຈິດເຮັດງານຢູ່ ຮ້ານຊື່ວ່າຮ້ານຕຸກໆເນາະພີ່ນ້ອງເອີຍ. ນີ້ຜູ້ໃດກາຍໄປກາຍມາກະແວ່ມາອຸດໜູນໄດ້ເດີ ຕຸກໆ ບາແອນບິສໂຕເນາະ. ນີ້ຕັ້ງຢູ່ທີ່ຖະໜົນຜະດຸງດາວເນາະພີ່ນ້ອງເອີຍ. ນີ້ບັນຍາກາດຕອນນີ້ກະຄືງຽບຄັກງຽບແນ່ ຕັ້ງແຕ່ເປີດຮ້ານມາຕັ້ງແຕ່ຕອນເຊົ້າ ບ່າວຈິດຮູ້ສຶກວ່າໜ້າຈະໄດ້ບິນປະມານເຈັດແປດບິນເນາະ. ຕົກມາຕອນຄ່ຳນີ້ບໍ່ມີຈັກໂຕະເລີຍເນາະພີ່ນ້ອງເອີຍ, ບັນຍາກາດງຽບຄັກງຽບແນ່. ນີ້ເນາະ ດຽວບ່າວຈິດຊິຖ່າຍບັນຍາກາດຢູ່ທີ່ເຍົາວະລາດເນາະ ຕອນຄ່ຳຄືນໃຫ້ FC ໄດ້ເບິ່ງໄດ້ຊົມ. ຊອຍທີ່ບ່າວຈິດຢູ່ນີ້ຈະມີດົນຕີສົດໃຫ້ຟັງນຳເນາະພີ່ນ້ອງເອີຍ ເຫັນບໍ່ເນາະ ມີດົນຕີສົດໃຫ້ຟັງນຳ. ນີ້ ມານັ່ງກິນເຫຼົ້າກິນເບຍ ມານັ່ງຟັງເພງຊິວໆໄດ້ເດີ. ບັນຍາກາດຕອນນີ້ກະຄືງຽບຄັກອີ່ຫຼີພຸ້ນ ເຫັນບໍ່ນະ ນາງເອກເພິ່ນນັ່ງຖ້າລູກຄ້າຢູ່. ສະບາຍດີ ເປັນຈັ່ງໃດ ຫຼັບແລ້ວບໍ່? ສະບາຍດີເດີ ນາງເອກເພິ່ນນັ່ງຖ້າລູກຄ້າຈົນຫຼັບ. ປາດ ໂພດໂພເນາະ ງຽບຄັກເນາະມື້ນີ້. ປົກກະຕິໄດ້ລູກຄ້າຈະມາເລື້ອຍໆເນາະ ແຕ່ວ່າມາມື້ນີ້ງຽບຜິດປົກກະຕິເນາະພີ່ນ້ອງເອີຍ. ນັ່ງຖ້າຄອຍທາງຈົນເມື່ອຍພຸ້ນ ຖະໜົນກະງຽບແຮງ ບໍ່ມີນັກທ່ອງທ່ຽວຍ່າງເລີຍ. ລູກຄ້າສ່ວນຫຼາຍເນາະ ລູກຄ້າສ່ວນຫຼາຍຈະເປັນນັກທ່ອງທ່ຽວຊາວຕ່າງຊາດເນາະພີ່ນ້ອງເອີຍ. ຄົນໄທຈະມີໜ້ອຍພີ່ນ້ອງເອີຍເນາະ ຄົນໄທມີໜ້ອຍທີ່ຈະເຂົ້າມາກິນອາຫານແຖວນີ້ ດ້ວຍລາຄາທີ່ມັນແພງເນາະ. ຈະມີແຕ່ຊາວຕ່າງຊາດ ຝຣັ່ງ ຖ້າວ່າບໍ່ມີນັກທ່ອງທ່ຽວກະຄືບໍ່ມີລູກຄ້າເລີຍ. ບັນຍາກາດລອບໆເນາະ ມີດົນຕີສົດໃຫ້ຟັງນຳ. ຮ້ານຂ້າງໆກະງຽບຄືກັນເນາະພີ່ນ້ອງ. ປົກກະຕິຮ້ານນີ້ຈະຂາຍດີ ຮ້ານນີ້ກະງຽບຄືກັນເນາະ. ສະບາຍດີເດີ ສະບາຍດີ. ບໍ່ມີລູກຄ້າເນາະ ງຽບ. ນີ້ ນັ່ງນີ້ແລ້ວ ສ່ຳຊິນັ່ງ ນັ່ງຫຼາຍກະເມື່ອຍແລ້ວເນາະ. ບັນຍາກາດຢູ່ຕອນນີ້ເນາະ ສວຍງາມແຮງພີ່ນ້ອງເອີຍ. ບັນຍາກາດຍາມຄ່ຳຄືນ ນັ່ງຖ້າ ຄອຍຖ້າລູກຄ້າກ່ອນເນາະ. ເປັນຈັ່ງໃດ ໄຫວຢູ່ບໍ່ ເປັນແນວນີ້? ເມື່ອຍນັ່ງເນາະພີ່ນ້ອງເອີຍ ບໍ່ໄດ້ເມື່ອຍເຮັດງານ ເມື່ອຍນັ່ງ. ບັນຍາກາດຕອນນີ້ກະຄືງຽບຄັກງຽບແນ່ເນາະພີ່ນ້ອງເອີຍ ມີແຕ່ວ່ານັ່ງຖ້າຄອຍທາງໃຫ້ລູກຄ້າມາເນາະ. ນີ້ ໂອເຄ ດຽວມື້ນີ້ບ່າວຈິດຊິມາຣີວິວບ່ອນທີ່ບ່າວຈິດເຮັດງານໃຫ້ FC ໄດ້ເບິ່ງໄດ້ຊົມອີກເທື່ອໜຶ່ງເນາະພີ່ນ້ອງເອີຍ. ນີ້ ເປັນຈັ່ງໃດ? ນັ່ງກະເມື່ອຍນັ່ງແຫຼະເນາະ ນັ່ງກະເມື່ອຍນັ່ງ ນອນກະເມື່ອຍນອນ ນັ່ງຖ້າລູກຄ້າຍັງບໍ່ມາຢູ່ເນາະພີ່ນ້ອງເອີຍ. ໂອເຄ ດຽວບ່າວຈິດຊິພາຣີວິວ ພາມາເບິ່ງເນາະ ບ່ອນທີ່ບ່າວຈິດເຮັດງານ. ນີ້ ທາງດ້ານນອກກະຈະມີປະມານນີ້ເລີຍເນາະ ມີໂຕະກະຄ່ອນຂ້າງທີ່ຈະເປັນຮ້ານທີ່ໃຫຍ່ເນາະ ຮ້ານໃຫຍ່ ມີບໍລິເວນຄ່ອນຂ້າງທີ່ຈະກວ້າງກວ່າໝູ່ເນາະພີ່ນ້ອງເອີຍ. ໂຊນນີ້ກະຈະເປັນໂຊນນັ່ງດື່ມເຫຼົ້າດື່ມເບຍ ເປັນໂຊນໂຕະບາເນາະ ນີ້ ນັ່ງດື່ມເຫຼົ້າດື່ມເບຍ ຟັງເພງຊິວໆ ແລ້ວກະມີໂຕະນັ່ງຮັບປະທານອາຫານ ກະຈະມີປະມານນີ້ເນາະ. ນີ້ ບ່າວຈິດກະຈັດໂຕະໄວ້ປະມານນີ້. ທາງດ້ານໃນກະຈະຕົກແຕ່ງໄປດ້ວຍຂວດເຫຼົ້າຂວດເບຍເນາະ ຂວດເຫຼົ້າຂວດເບຍ ແຕ່ວ່າເປັນຮ້ານອາຫານເນາະ ຮ້ານອາຫານ ແລ້ວກະມີເຫຼົ້າແດ່ເລັກນ້ອຍພີ່ນ້ອງເອີຍເນາະ. ບັນຍາກາດພາຍໃນຮ້ານບ່ອນທີ່ບ່າວຈິດເຮັດງານຢູ່ກະມີປະມານນີ້ເດີ. ດຽວຊິພາໄປເບິ່ງເມນູກ່ອນວ່າມີອາຫານອີ່ຫຍັງແດ່ເນາະພີ່ນ້ອງເອີຍ. ຢູ່ບ່ອນນີ້ກະຈະເປັນອາຫານໄທເນາະ ເນັ້ນອາຫານໄທໃຫ້ນັກທ່ອງທ່ຽວໄດ້ລອງຊິມ. ກະຈະມີ ຜັດກະເພົາເນາະພີ່ນ້ອງເອີຍ. ນີ້ຜັດກະເພົາກຸ້ງ ຜັດກະເພົາທະເລ ຜັດມາມ່າກໍມີເນາະ. ເມນູຂາຍດີທີ່ຝຣັ່ງເພິ່ນມັກກິນເນາະ ກໍຄືເປັນພະແນງນະ ພະແນງໄກ່ ແລ້ວກໍມີມັດສະໝັ່ນ ແກງຂຽວຫວານກໍມີນຳເນາະພີ່ນ້ອງເອີຍ. ກໍມີປະມານນີ້ ມີອາຫານໄທ ເຮັດມາໃຫ້ນັກທ່ອງທ່ຽວຝຣັ່ງໄດ້ລອງຊິມເບິ່ງເນາະ. ຝຣັ່ງກໍມັກກິນອາຫານໄທເນາະພີ່ນ້ອງເອີຍ ໂດຍສະເພາະພະແນງຂາຍດີສຸດ. ແລ້ວກໍມີເບຍເນາະ ມີເບຍ ມີເຫຼົ້າ ກໍມີປະມານນີ້ເລີຍ. ບັນຍາກາດຕອນນີ້ເນາະ ຍັງບໍ່ທັນໄດ້ລູກຄ້າຢູ່. ໂອເຄເນາະ ດຽວບ່າວຈິດຊິພາຍ່າງເລາະອອກໄປເບິ່ງທາງນອກ ດຽວຊິພາໄປເບິ່ງບັນຍາກາດຢູ່ທາງດ້ານນອກ ຢູ່ທີ່ເຍົາວະລາດເນາະ. ສຳລັບຜູ້ໃດທີ່ກາຍໄປກາຍມາເນາະ ຢາກແວ່ມາອຸດໜູນ ກະສາມາດແວ່ມາໄດ້ເດີເນາະ ມາລອງຊິມ ແວ່ມາທັກທາຍ ແວ່ມາຢ້ຽມບ່າວຈິດໄດ້ເນາະ. ນີ້ ມີດົນຕີສົດ ມານັ່ງຊິມເບຍ ມານັ່ງດື່ມເຫຼົ້າດື່ມເບຍ ຊິວໆໄດ້ເນາະພີ່ນ້ອງເອີຍ. ໂອເຄ ດຽວຊິພາຍ່າງເລາະອອກໄປເບິ່ງທາງນອກກ່ອນເນາະ. ນີ້ ຕອນນີ້ບ່າວຈິດຢູ່ທີ່ຊອຍຜະດຸງດາວເນາະ ຢູ່ທີ່ເຍົາວະລາດ. ມື້ນີ້ລູກຄ້າກະບໍ່ຄ່ອຍມີເນາະ ລູກຄ້າງຽບ ກະເລີຍພາ FC ມາເບິ່ງມາຊົມບັນຍາກາດທາງດ້ານນອກນີ້ກ່ອນ ຢູ່ທີ່ເຍົາວະລາດ. ປັດຈຸບັນນີ້ເປັນຈັ່ງໃດ ລູກຄ້າຫຼາຍບໍ່ເນາະພີ່ນ້ອງເອີຍ? ອາຫານການກິນຫຼາຍບໍ່? ດຽວຊິພາໄປເບິ່ງໄປຊົມເນາະ. ນີ້ ອອກມາບັດນີ້ກໍຈະເປັນຮ້ານຂາຍປາໝຶກນະ ໝຶກໂວຍວາຍ. ນີ້ຈະສັງເກດໄດ້ເລີຍວ່າຈະມີແຕ່ນັກທ່ອງທ່ຽວຊາວຕ່າງຊາດເນາະ ແຖວນີ້ ເຍົາວະລາດນີ້ ມາຖ່າຍມາເຊລຟີ ປາດໂທ້ ສວຍງາມແຮງເນາະພີ່ນ້ອງເອີຍ. ນີ້ ປ້າຍໂຄສະນາຕ່າງໆ ສີສັນສວຍງາມ. ນີ້ ຫັນມາທາງນີ້ກໍງາມເນາະ ງາມຫູງາມຕາ ເປັນສະຕຣີດຟູດເນາະ ສະຕຣີດຟູດ ນີ້ມີແນວຢູ່ແນວກິນຫຼາກຫຼາຍຢ່າງຢູ່ຂ້າງທາງ. ສວຍງາມເນາະພີ່ນ້ອງເອີຍ. Alright, what do we want? ມີແນວກິນຫຼາກຫຼາຍຢ່າງເລີຍເນາະ. ບ່າວຈິດມາປະເທດໄທ ບ່າວຈິດປະທັບໃຈຢູ່ຢ່າງໜຶ່ງເນາະພີ່ນ້ອງເອີຍ ກໍຄືລົດຕຸກໆ. ບ່າວຈິດມານີ້ຍັງບໍ່ເຄີຍໄດ້ລອງຂີ່ຈັກເທື່ອເລີຍເນາະ. ນີ້ ປາດ ເພິ່ນແຕ່ງໄດ້ງາມຫຼາຍເນາະ ລົດຕຸກໆຢູ່ພີ້. ລົດຕຸກໆຢູ່ທາງນີ້ມັນຈະສວຍງາມເນາະພີ່ນ້ອງເອີຍ ສວຍງາມກວ່າຢູ່ທາງບ້ານຂອງບ່າວຈິດຫຼາຍ. ນີ້ ບ່າວຈິດມັກແຮງ ຢາກຈະລອງຂຶ້ນໄປຢູ່ ຢາກຈະລອງຂຶ້ນໄປຂີ່ຢູ່ເນາະພີ່ນ້ອງ ຄືຊິຄັກ. ອໍ ອອກມາທາງດ້ານນອກນີ້ ຄົນຄືຫຼາຍເນາະພີ່ນ້ອງເອີຍ ແຕ່ວ່າເຂົ້າໄປທາງຊອຍບ່ອນບ່າວຈິດເຮັດງານຫັ້ນ ບໍ່ມີຮອດຄົນຍ່າງເນາະ. ນີ້ ອອກມາທາງດ້ານນີ້ ນັກທ່ອງທ່ຽວກໍຖືວ່າຫຼາຍພໍສົມຄວນ. ນີ້ ດຽວບ່າວຈິດຊິພາຍ່າງເລາະເບິ່ງຈັກໜ້ອຍໜຶ່ງເນາະ ຍ່າງເບິ່ງແຖວນີ້. ນີ້ ປາດ ຄົນຫຼາຍຂະໜາດເນາະ ອອກມາທາງດ້ານນອກ. ປາດໂທ້ ນີ້ ມີແຕ່ນັກທ່ອງທ່ຽວເນາະ ນັກທ່ອງທ່ຽວຊາວຕ່າງຊາດ. ຮ້ານນີ້ຂາຍດີຂະໜາດ ຮ້ານນີ້. ຊອຍບ່ອນບ່າວຈິດເຮັດງານ ບັນຍາກາດງຽບເຫງົາເນາະ ອອກມາທາງນອກຄຶກຄັກຄຶກຄື້ນຂະໜາດ. ນີ້ເນາະ ປາ ຄົນຫຼາຍຂະໜາດ ງຽບເຫງົາ ແຕ່ຊອຍທີ່ບ່າວຈິດເຮັດງານຢູ່ເນາະພີ່ນ້ອງເອີຍ ຊອຍນັ້ນງຽບເຫງົາຂະໜາດ ອອກມາຂ້າງນອກນີ້ຄຶກຄັກຄຶກຄື້ນ ນັກທ່ອງທ່ຽວກໍຫຼາຍໆ. ປ້າຍໂຄສະນານີ້ເພິ່ນກະເຮັດງາມເນາະພີ່ນ້ອງເອີຍ ສວຍງາມແຮງ. ເອົາເນາະ ສຳລັບທ່ານໃດທີ່ຢາກຈະມາທ່ຽວມາຊິມອາຫານກະມາໄດ້ເດີ ຢູ່ທີ່ເຍົາວະລາດສະຕຣີດຟູດເນາະ. ສະຖານທີ່ແຫ່ງນີ້ກະເປັນສະຖານທີ່ສະຕຣີດຟູດອັນດັບໜຶ່ງຂອງປະເທດໄທເລີຍເນາະພີ່ນ້ອງເອີຍ. ຢາກຈະມາຫາບ່າວຈິດກະມາໄດ້ເນາະ ຢູ່ທີ່ເຍົາວະລາດ ຢູ່ແຖວນີ້. ໂອເຄ ດຽວບ່າວຈິດຊິໄປບ່ອນເຮັດງານກ່ອນບັດນີ້ເນາະ. ປ້າ ຍ່າງຈົນບຽດກັນໄປ. ກັບໄປເຝົ້າຮ້ານກ່ອນ. ນີ້ເນາະ ອາຫານກະມີຫຼາກຫຼາຍ ປາໝຶກ ຜົນລະໝາກລາກໄມ້ ມີຫຼາຍພັນເມນູໃຫ້ເລືອກຊົມເລືອກຊິມ. ນີ້ເນາະ ດຽວບ່າວຈິດຊິເຂົ້າໄປເບິ່ງໃນຊອຍທີ່ບ່າວຈິດເຮັດງານເນາະພີ່ນ້ອງເອີຍ. ປຶບ ເຂົ້າມາກະຍັງງຽບຄືເກົ່າເນາະ. ຊອຍນີ້ຈະເປັນມີຮ້ານອາຫານເນາະ ມັນບໍ່ໜ້າສົນໃຈປານໃດ ລູກຄ້າກະເລີຍບໍ່ໄດ້ແວ່ເຂົ້າມາຫຼາຍ. ອີກຢ່າງໜຶ່ງເນາະ ທີ່ຮ້ານບ່ອນບ່າວຈິດເຮັດງານນີ້ມັນຈະງຽບ ກະຄືມັນຢູ່ສຸດຊອຍເລີຍ. ມັນຢູ່ສຸດຊອຍ ລູກຄ້າຍ່າງບໍ່ຮອດບໍ່ເຖິງເນາະພີ່ນ້ອງເອີຍ. ປຶບ ຍ່າງເຂົ້າມາກະຍັງບໍ່ໄດ້ລູກຄ້າຄືເກົ່າເນາະ ງຽບຄືເກົ່າ. ປ້າດ ໄດ້ແລ້ວບໍ່? ໂອ້ ຕິບບໍ່ນີ້ນະ? ປ້າດ ຄືໄດ້ຫຼາຍແທ້. ນີ້ເນາະ ໂອເຄ ກະມີປະມານນີ້ເນາະພີ່ນ້ອງເອີຍ. ນີ້ພາມາເບິ່ງບ່ອນເຮັດງານ ແລ້ວກະພາອອກໄປຍ່າງເບິ່ງຖະໜົນເຍົາວະລາດໜ້ອຍໜຶ່ງເນາະ. ຕອນນີ້ກະກັບມາເຝົ້າຮ້ານ.